ເມືອງສຸຂຸມາ ແຂວງຈຳປາສັກ ຈັດງານບຸນນະມັດສະການພະທາດສາມປາງ ພ້ອມທັງຮັບຮອງເປັນມໍລະດົກທາງດ້ານວັດທະນະທຳລະດັບທ້ອງຖິ່ນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບໍລິເວນເດີ່ນພະທາດສາມປາງ ບ້ານທ່າສາມປາງ ເມືອງສຸຂຸມາ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ພັນວົງສາ ປະທານກວດກາພັກແຂວງ, ພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ, ທ່ານນາງ ວາດສະໜາ ສີລິມາ ປະທານແນວລາວສ້າງຊາດແຂວງ, ປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ທ່ານ ອຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ຕາງໜ້າຄະນະຮັບຜິດຊອບຈັດງານ ລາຍງານກ່ຽວກັບຄວາມພ້ອມໃນການຈັດງານບຸນນະມັດສະການພະທາດສາມປາງໃນປີ 2026. ຈຸດປະສົງກໍເພື່ອເປັນການອະນຸລັກຮັກສາສະຖານວັດຖຸບູຮານທີ່ເປັນມິ່ງຂວັນຂອງຊາວເມືອງສຸຂຸມາ ໃຫ້ມີຄວາມຍືນຍົງສືບທອດຮອດຮຸ່ນລູກຫຼານ, ທັງເປັນການໂຄສະນາ ແລະ ປະຊາສຳພັນໃຫ້ພະທາດສາມປາງເປັນທີ່ຮູ້ຈັກຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດ, ເປັນບ່ອນສຶກສາຄົ້ນຄວ້າຮ່ຳຮຽນທາງປະຫວັດສາດຂອງຜູ້ຊອກຮູ້ຮ່ຳຮຽນ, ເປັນສະຖານທີ່ເພິ່ງທາງດ້ານຈິດໃຈ, ເປັນສະຖານທີ່ເສີມສ້າງພະລັງສາມັກຄີອັນແໜ້ນແຟ້ນຂອງພໍ່ແມ່ປະຊາຊົນ. ຈາກນັ້ນ, ປະລິນຍາເອກ ຄຳໄຕ ແກ້ວປະເສີດ ກໍໄດ້ມີຄຳເຫັນກ່າວເປີດງານຢ່າງເປັນທາງການວ່າ, ການຈັດງານນະມັດສະການພະທາດສາມປາງປີ 2026 ນີ້ ຖືເປັນການສ້າງຂະບວນການຍິ່ງໃຫຍ່ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ບັດເລືອກຕັ້ງສະພາປະຊາຊົນແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້, ທັງເປັນການສະເຫຼີມສະຫຼອງ ແລະ ຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ບົນຈິດໃຈດຶງດູດ ແລະ ຊຸກຍູ້ສົ່ງເສີມວຽກງານທ່ອງທ່ຽວ ແລະ ສົ່ງເສີມການອະນຸລັກຮັກສາສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ, ຊຸກຍູ້ສົ່ງເສີມຂະບວນການຜະລິດ, ຮັບປະກັນດ້ານສະບຽງອາຫານ, ການຜະລິດເປັນສິນຄ້າຢ່າງແຂງແຮງ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໄປຄຽງຄູ່ກັບການຍົກສູງສະຕິຊາດເປັນເຈົ້າຕົນເອງ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງຄວາມໝັ້ນຄົງ ແລະ ມີຄວາມຮັບປະກັນຮອບດ້ານຕາມທິດທີ່ໄດ້ກຳນົດໄວ້ຄື ສ້າງເມືອງສຸຂຸມາໃຫ້ເປັນເມືອງສະຫງົບ, ສະອາດ, ສີຂຽວ, ຮາກຖານການເມືອງມີຄວາມໜັກແໜ້ນ, ເສດຖະກິດມີຄວາມເຂັ້ມແຂງຕາມທິດເອກະລາດເປັນເຈົ້າຕົນເອງ, ຊົນນະບົດໄດ້ຮັບການພັດທະນາ, ປະຊາຊົນຢູ່ດີກິນດີກວມສ່ວນຫຼາຍ. ນອກນີ້, ການຈັດງານນະມັດສະການພະທາດສາມປາງຍັງເປັນງານໜຶ່ງທີ່ມີຄວາມສຳຄັນທາງດ້ານຈິດໃຈຂອງປວງຊົນຊາວບ້ານທ່າສາມປາງ ກໍຄືປະຊາຊົນຊາວເມືອງ, ເພາະວ່າເມືອງສຸຂຸມາເປັນເມືອງໜຶ່ງທີ່ມີສະຖານບູຮານດ້ານປະຫວັດສາດ ແລະ ວັດທະນະທຳທີ່ມີຄວາມສຳຄັນຕໍ່ຂະບວນການສຶກສາຮຽນຮູ້ຂອງຄົນຮຸ່ນຫຼັງ, ເພາະວ່າເປັນສິ່ງທີ່ຢັ້ງເຖິງປະຫວັດສາດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສັງຄົມໃນສະໄໝນັ້ນໆ. ພະທາດສາມປາງທີ່ເປັນສະຖານບູຮານເກົ່າແກ່ ແລະ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳແຫ່ງໜຶ່ງແລ້ວ, ເມືອງສຸຂຸມາຍັງມີສະຖານບູຮານອີກຫຼາຍແຫ່ງ, ດັ່ງຄຳໂຄງຂອງເມືອງທີ່ວ່າ ສຸຂຸມາເປັນເມືອງອູ່ເຂົ້າລົ້ນຊາງ, ພະທາດສາມປາງ, ເສັ້ນທາງບູຮານ, ພະລານຈຳປາ, ທະລາສອງສີ, ປ່າໄມ້ຂຽວຂະຈີ, ສີບ່າຍອີເກີງ. ຈາກນັ້ນກໍໄດ້ມອບໃບຢັ້ງຢືນຮັບຮອງເອົາພະທາດສາມປາງ ເປັນມໍລະດົກທາງດ້ານວັດທະນະທຳລະດັບທ້ອງຖິ່ນຂອງແຂວງຈຳປາສັກ, ໃຫ້ກຽດມອບໂດຍທ່ານ ບຸນຄົງ ພັນວົງສາ ປະທານກວດກາພັກແຂວງ, ຮັບໂດຍທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມາ. ຫຼັງນີ້ໄດ້ກາຍເປັນມໍລະດົກລະດັບທ້ອງຖິ່ນຂອງແຂວງຈຳປາສັກ. ໃນປີ 2025 ທີ່ຜ່ານມາ, ແຂວງຈຳປາສັກໄດ້ຮັບຮອງເອົາມໍລະດົກລະດັບທ້ອງຖິ່ນແລ້ວຈຳນວນສີ່ແຫ່ງ, ປະກອບມີ ວັດຈອມເພັດ, ການແກະສະຫຼັກຫີນບ້ານດອນເຄາະ, ຫໍພິພິທະພັນແຂວງ, ວັດບ້ານງົວແດງ ແລະ ພະທາດສາມປາງເປັນແຫ່ງທີຫ້າ. ປັດຈຸບັນທົ່ວແຂວງໄດ້ຮັບຮອງເອົາມໍລະດົກລະດັບທ້ອງຖິ່ນແລ້ວເຈັດແຫ່ງ. ເຊິ່ງທັງໝົດເຫຼົ່ານີ້ໄດ້ກາຍເປັນສູນບ່ອນສຶກສາຮຽນຮູ້, ເປັນບ່ອນຄົ້ນຄວ້າຮ່ຳຮຽນດ້ານປະຫວັດສາດ, ວັດທະນະທຳ, ປະຕິມາກຳ ແລະ ອື່ນໆ, ກາຍເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງເມືອງ ກໍຄືແຂວງ, ໃນການຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາແຂວງຈຳປາສັກ.